ສະບາຍດີສາວໆ, ວິດີໂອນີ້ມີນາຈະມາແນະນຳການພອກໂຄນຂອງນູສກິນເນາະ. ພອກໂຄນຍີ່ຫໍ້ນີ້ເນາະ ເປັນໂຄນທະເລນ້ຳເລິກເດີ້ ຄັກອີ່ຫຼີເນາະ. ມັນຈະຊ່ອຍໃຫ້ດູດຊຶມສິ່ງສົກກະປົກໄດ້ຢ່າງມີປະສິດທິພາບເນາະ ແລ້ວກະເຮັດໃຫ້ເຊວຜິວທີ່ວ່າຕາຍແລ້ວຫຼຸດອອກໄດ້ງ່າຍເວລາທີ່ເຮົາເຊັດໂຄນອອກເນາະ. ສາມາດພອກໄດ້ເປັນປະຈຳເດີ້ ຈະຮູ້ສຶກວ່າຜິວດີຂຶ້ນເນາະ. ອາທິດລະຄັ້ງຈະເປັນການດີເລີຍເນາະ. ດຽວໂຄນໂຕນີ້ມີນາຈະມາພອກໃຫ້ເບິ່ງກັນເນາະ ວ່າຈະເຮັດແບບໃດແດ່. ມີນາໄດ້ເທລົງໄປໃນຖ້ວຍຂອງນູສກິນແລ້ວເນາະ. ດຽວຈະມາແຕ້ມໃສ່ໃບໜ້າເລີຍເນາະ. ໂຕນີ້ມີນາກໍຈະພອກອາທິດລະຄັ້ງເນາະ ອາທິດລະຄັ້ງເພື່ອໃຫ້ໄດ້ຊ່ອຍຜັດເຊວຜິວ ຊ່ອຍດູດສິ່ງສົກກະປົກເນາະ. ເຫັນບໍ່ ເນື້ອໂຄນມັນຈະເປັນສີເທົາເດີ້ ສີເທົາເນາະ ທາໜາໆເລີຍ ສີເທົາ. ເຮົາຈະເວັ້ນບໍລິເວນອ້ອມດວງຕາກັບອ້ອມປາກ. ທາໃຫ້ທົ່ວໃບໜ້າເລີຍນະ. ເຢັນໆເດີ້ ຫຼັງຈາກທີ່ເຮົາທາລົງໄປເນາະ ມັນຈະຮູ້ສຶກເຢັນໆ. ທາຄິ້ວເລີຍ. ຈະເຢັນໆເນາະ. ມີນາມັກທາໜາໆ ເວລາມັນແຫ້ງມັນຈະໄດ້ຕຶງໆເນາະ ດູດສິ່ງສົກກະປົກອອກໄດ້ດີ ຕຶງໆ. ເຢັນ ຜ່ອນຄາຍຜິວເນາະ. ຫຼັງຈາກທາແລ້ວແລ້ວ ດຽວຈະປະໄວ້ 15 ຫາ 20 ນາທີເນາະ 15 ຫາ 20 ນາທີ ຫຼື ຈົນກວ່າໂຄນມັນຈະປ່ຽນສີເປັນສີທະເລອ່ອນໆ ແບບສີເສື້ອມີນາເນາະ ຫຼື ຈົນກວ່າໂຄນມັນຈະປ່ຽນສີ. ມູດໂຕນີ້ເປັນມູດທຳມະຊາດເນາະ ບໍ່ມີສານເຄມີຕົກຄ້າງ ສາມາດເຮັດໄດ້ເປັນປະຈຳເນາະ ອາທິດລະຄັ້ງ ຊ່ອຍເຮັດໃຫ້ຜິວໜ້າເຮົາຊຳລະສິ່ງສົກກະປົກອອກເກືອບຖືກຕາ. ນີ້ ຊ້ຳໆ. ໂອເຄ ຮຽບຮ້ອຍແລ້ວເນາະ. ດຽວເຮົາຈະມາເບິ່ງກັນວ່າຫຼັງຈາກທີ່ໂຄນແຫ້ງແລ້ວມັນຈະເປັນແບບໃດເນາະ. ດຽວອີກ 15 ວິນາທີ ອີກ 15 ນາທີ ໂອເຄ ອີກ 15 ນາທີເຮົາມາເບິ່ງກັນ. ທຸກຄົນ ຕອນນີ້ໜ້າຕຶງເນາະ ຫຼັງຈາກ 15 ຫາ 20 ນາທີນີ້ແຫຼະຜ່ານໄປເນາະ ເຫັນວ່າຈຸດໆຢູ່ນີ້ເນາະ ເປັນຈຸດໆຢູ່ນີ້ ອັນນີ້ຄືພວກໄຂມັນສ່ວນເກີນເນາະ ທີ່ວ່າຢູ່ຕາມທີໂຊນເນາະ ໂຄນໂຕນີ້ມັນກໍຈະດູດອອກມາໃຫ້ ໄຂມັນເນາະ ຢູ່ຕາມຄາງນີ້ເນາະ ມັນກໍຈະດູດອອກມາໃຫ້. ອັນນີ້ເມັດສິວທີ່ມີນາແກະໄປເນາະ ເຫັນບໍ່? ໄຂມັນດູດອອກໝົດເລີຍເນາະ. ເປັນອີ່ຫຍັງທີ່ຄັກຫຼາຍເດີ. ດຽວມີນາຈະໄປລ້າງໜ້າເນາະ ແລ້ວຈະມາເບິ່ງກັນວ່າໜ້າເຮົາສະອາດໃສຂຶ້ນບໍ່. ດຽວແປັບໜຶ່ງເດີ. ແທ້ໆເນາະ ລ້າງມາລຽບຮ້ອຍແລ້ວ. ສັງເກດວ່າ ລ້າງກໍບໍ່ກ້ຽງ ນີ້ເນາະ. ມີນາພອກໂຄນໄປແລ້ວກະຮູ້ສຶກວ່າໜ້າແບບສົດຊື່ນ ໜ້າເຟຣຊ ໜ້າສະອາດເນາະ. ມັກຫຼາຍເນາະ. ຝາກໄວ້ສຳລັບພອກໂຄນ ໂຄນຂອງນູສກິນຫຼອດນີ້ເນາະ. ຜູ້ໃດສົນໃຈສັ່ງຊື້ ສາມາດອິນບັອກມາຫາມີນາໄດ້ ຫຼືວ່າຈະກົດຄອມເມັນມາທາງຄລິບ ໃຕ້ຄລິບນີ້ເລີຍກໍໄດ້ເນາະ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຫຼືວ່າກົດຊັບສະໄຄຣບ໌ໃຫ້ມີນາແດ່ເດີ. ດຽວມີນາຊິມີວິດີໂອດີໆມາຝາກທຸກໆຄົນເປັນປະຈຳເນາະ. ສຳລັບມື້ນີ້ ຄລິບນີ້ໄປກ່ອນ. ບາຍບາຍ.